ພິທີປິດຊຸດອົບຮົມຕີກອງດຸລິຍາງຂອງເຍົາວະຊົນທັນວາ ຂອງທາງໂຮງຮຽນສາມັນສຶກສາມິດຕະພາບລາວຫວຽດນາມ ສະຫວັນນະເຂດ ຈັດຂຶ້ນໃນຕອນບ່າຍວັນທີ 30 ເມສາ 2026 ພາຍໃຕ້ການເປັນປະທານຮ່ວມຂອງສະຫາຍນາງ ບັງອອນ ພິມມະສານ ກຳມະການສູນກາງຊາວໜຸ່ມ, ເລຂາຄະນະບໍລິຫານງານຊາວໜຸ່ມແຂວງສະຫວັນນະເຂດ, ພ້ອມຜູ້ຕາງໜ້າຄະນະພັກ, ຮາກຖານຊາວໜຸ່ມຈາກພະແນກການ, ກົມກອງອ້ອມຂ້າງແຂວງ ແລະ ນະຄອນເຂົ້າຮ່ວມ. ໃນນີ້ ການຝຶກຊ້ອມຕີກອງດຸລິຍາງຂອງໂຮງຮຽນສາມັນສຶກສາມິດຕະພາບລາວຫວຽດນາມ ຈັດຕັ້ງປະຕິບັດເລີ່ມແຕ່ວັນທີ 4 ກຸມພາ 2026 ແລະ ສຳເລັດໃນວັນທີ 9 ເມສາ 2026 ໄດ້ກຳນົດເອົາອາທິດລະ 3 ວັນ ໃນຄາບບ່າຍຂອງວັນພຸດຫາວັນສຸກ, ລວມໄລຍະເວລາຝຶກຊ້ອມຈຳນວນ 30 ຄັ້ງ. ຜູ້ເຂົ້າຮ່ວມໃນການຝຶກອົບຮົມມີທັງໝົດ 19 ຄົນ, ຍິງເຈັດຄົນ, ໃນນັ້ນມີສະມາຊິກເຍົາວະຊົນ 17 ນ້ອງ ແລະ ຄູຜູ້ຮັບຜິດຊອບໃນໂຮງຮຽນສອງຄົນ, ຍິງໜຶ່ງຄົນ, ຄູຝຶກຈາກຄະນະຊາວໜຸ່ມແຂວງສອງສະຫາຍ, ຍິງໜຶ່ງສະຫາຍ. ດ້ານເນື້ອໃນ ແລະ ວິທີການຝຶກແມ່ນໄດ້ອອກເປັນສາມໄລຍະ. ໄລຍະທີໜຶ່ງ ແມ່ນການເລົ່າຄີໂນດ ຈັງຫວະຂອງເຄື່ອງດົນຕີຕ່າງໆ. ໄລຍະທີສອງ ແມ່ນຝຶກແອບນຳໃຊ້ອຸປະກອນຕົວຈິງ ເຊິ່ງມີສາມປະເພດຄື ລະນາດເຫຼັກ, ເບວ, ຄີບອດນ້ອຍ ແລະ ຊຸດກອງນ້ອຍໃຫຍ່. ໄລຍະທີສາມ ແມ່ນຝຶກແອບລວມໝົດຊຸດກອງດຸລິຍາງ ພ້ອມທັງການຝຶກຍ່າງສວນສະໜາມໄປພ້ອມ. ສຳລັບເນື້ອໃນຈັງຫວະ ແລະ ທ່າທຳນອງເພງທີ່ນຳມາຝຶກແອບໃນຄັ້ງນີ້ ປະກອບມີສາມເພງຄື ເພງຊາດລາວ, ເພງປະຈຳກອງເຍົາວະຊົນ ແລະ ເພງຮັກເມືອງລາວ ໃນຈັງຫວະສວນສະໜາມ. ຜ່ານການຝຶກຊ້ອມໃນໄລຍະຜ່ານມາ ເຫັນໄດ້ວ່າເຍົາວະຊົນຜູ້ເຂົ້າຮ່ວມຝຶກອົບຮົມສາມາດຕີກອງດຸລິຍາງໄດ້ຕາມຈັງຫວະ, ມີຄວາມສາມັກຄີ, ເຮັດວຽກເປັນທີມ, ມີຄວາມສາມາດກ້າສະແດງອອກ, ມີລະບຽບວິໄນຫຼາຍຂຶ້ນ ແລະ ມີຄວາມພ້ອມໃນການປະກອບສ່ວນຮ່ວມຮັບໃຊ້ກິດຈະກຳຂອງໂຮງຮຽນ ແລະ ກິດຈະກຳຂອງສັງຄົມໄດ້. ການຝຶກອົບຮົມຊຸດນີ້ຖືວ່າບັນລຸຕາມຈຸດປະສົງຄາດໝາຍທີ່ວາງໄວ້. ຈຸດປະສົງຂອງການອົບຮົມຄັ້ງນີ້ ເພື່ອສືບຕໍ່ເພີ່ມທະວີເຮັດວຽກງານຝຶກອົບຮົມ, ຍົກລະດັບແບບແຜນກອງດຸລິຍາງ ໃຫ້ກັບເຍົາວະຊົນໄດ້ມີການເຄື່ອນໄຫວຢ່າງມີຄຸນນະພາບ ແລະ ຂະຫຍາຍໃຫ້ມີວົງດຸລິຍາງໃນບັນດາໂຮງຮຽນທົ່ວນະຄອນໄກສອນ ເພື່ອຮັບປະກັນໃຫ້ແກ່ການຮັບໃຊ້ວຽກງານສຳຄັນຕ່າງໆຂອງຊາດ, ຂອງພັກໃນແຕ່ລະໄລຍະ ໃຫ້ມີບັນຍາກາດຟົດຟື້ນ. ສະນັ້ນ, ຄະນະບໍລິຫານງານຊາວໜຸ່ມແຂວງ ກໍຄືຂະແໜງການກ່ຽວຂ້ອງ ຈຶ່ງໄດ້ເຄື່ອນໄຫວຝຶກອົບຮົມຍົກລະດັບແບບແຜນກອງດຸລິຍາງເຍົາວະຊົນທັນວາ ໃຫ້ກັບເຍົາວະຊົນທັນວາໃນທົ່ວແຂວງຂຶ້ນ. ເວົ້າລວມເວົ້າສະເພາະໃຫ້ແກ່ເຍົາວະຊົນທີ່ໂຮງຮຽນມິດຕະພາບລາວຫວຽດນາມ ໂດຍການຊີ້ນຳ ແລະ ເຫັນດີເປັນເອກະພາບ ຈາກຄະນະຊາວໜຸ່ມແຂວງ, ຄະນະຊາວໜຸ່ມນະຄອນໄກສອນ ແລະ ຄະນະພັກ, ຄະນະອຳນວຍການໂຮງຮຽນສາມັນສຶກສາມິດຕະພາບລາວຫວຽດນາມ ມອບໃຫ້ຄະນະຊາວໜຸ່ມໂຮງຮຽນມິດຕະພາບລາວຫວຽດນາມ ປະສານກັບຄະນະຮັບຜິດຊອບວຽກງານເຍົາວະຊົນຝຶກຊ້ອມຕີກອງດຸລິຍາງ ເພື່ອສ້າງວົງດຸລິຍາງເຍົາວະຊົນຂອງໂຮງຮຽນສາມັນສຶກສາມິດຕະພາບລາວຫວຽດນາມ. ໃນພິທີຄັ້ງນີ້ຍັງໄດ້ມີການມອບໃບຢັ້ງຢືນໃຫ້ສະມາຊິກເຍົາວະຊົນທີ່ຜ່ານການຝຶກອົບຮົມຕາມແຜນການທີ່ກຳນົດໄວ້.